ວັນທີ 28 ກໍລະກົດ 2026 ສະຫະພັນນັກຮົບເກົ່າແຫ່ງຊາດລາວ ຈັດກອງປະຊຸມສ່ອງແສງວຽກງານຮອບດ້ານປະຈຳໄຕມາດ 3 ແລະ ວາງທິດທາງແຜນການປະຈຳໄຕມາດ 4 ປີ 2026 ຂຶ້ນທີ່ແຂວງອັດຕະປື ຮັບກຽດເປັນເຈົ້າພາບ ໂດຍໃຫ້ກຽດເປັນປະທານຂອງທ່ານ ພົນຈັດຕະວາ ພອນໃຈ ພັນທະວົງ ຮອງປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ມີທ່ານ ພັນເອກ ສີສົມໃຈ ມະໂນລາ ຄະນະປະຈຳພັກແຂວງ, ຫົວໜ້າກອງບັນຊາການທະຫານແຂວງ ພ້ອມດ້ວຍຄະນະສະຫະພັນນັກຮົບເກົ່າແຫ່ງຊາດລາວ, ຄະນະນຳ ແລະ ຕົວແທນສະຫະພັນນັກຮົບເກົ່າຈາກສີ່ແຂວງພາກໃຕ້ເຂົ້າຮ່ວມຢ່າງພ້ອມພຽງ. ທ່ານ ພົນຈັດຕະວາ ພອນໃຈ ພັນທະວົງ ໄດ້ກ່າວວ່າ ກອງປະຊຸມຄັ້ງນີ້ມີຈຸດປະສົງເພື່ອສ່ອງແສງ, ທົບທວນ ແລະ ປະເມີນຜົນການຈັດຕັ້ງປະຕິບັດວຽກງານຮອບດ້ານໃນໄຕມາດທີ 3 ປີ 2026 ພ້ອມທັງສະຫຼຸບບັນດາຜົນງານທີ່ຍາດມາໄດ້, ບັນຫາຂໍ້ຂັດຂ້ອງ, ຂໍ້ຈຳກັດ ແລະ ບົດຮຽນຈາກການປະຕິບັດງານໃນໄລຍະຜ່ານມາ ແລະ ຖືເປັນໂອກາດສຳຄັນໃນການທົບທວນຜົນງານ, ແລກປ່ຽນບົດຮຽນ ແລະ ກຳນົດແນວທາງວຽກງານໃນໄລຍະຕໍ່ໄປ ໃຫ້ສອດຄ່ອງກັບສະພາບຄວາມເປັນຈິງ, ພ້ອມທັງເປັນການສ້າງຄວາມເອກະພາບທາງດ້ານແນວຄິດ, ການປະສານສົມທົບ ແລະ ການຮ່ວມມືລະຫວ່າງສະຫະພັນນັກຮົບເກົ່າຈາກບັນດາແຂວງພາກໃຕ້ ເພື່ອຮ່ວມກັນຍົກສູງປະສິດທິຜົນວຽກງານໃນໄຕມາດ 4 ແລະ ໄລຍະຕໍ່ໄປ. ຈາກນັ້ນ, ບັນດາຜູ້ແທນໄດ້ຮ່ວມກັນສ່ອງແສງຕໍ່ການດຳເນີນວຽກງານຂອງສະຫະພັນນັກຮົບເກົ່າໃນຫຼາຍດ້ານ, ໂດຍເນັ້ນໃສ່ການປັບປຸງບົດບາດ, ຄວາມຮັບຜິດຊອບ ແລະ ຄຸນນະພາບຂອງວຽກງານສະຫະພັນ, ການດູແລ ແລະ ການສົ່ງເສີມຊີວິດຂອງນັກຮົບເກົ່າ, ການປະສານສົມທົບກັບບັນດາພາກສ່ວນທີ່ກ່ຽວຂ້ອງ, ການສ້າງຄວາມເຂັ້ມແຂງດ້ານອົງການ ແລະ ການກຳແໜ້ນສະພາບຂອງສະຫະພັນນັກຮົບເກົ່າໃນແຕ່ລະທ້ອງຖິ່ນ. ພ້ອມນີ້, ກອງປະຊຸມຍັງໄດ້ຮັບຟັງການລາຍງານຈາກບັນດາພາກສ່ວນ ແລະ ສະຫະພັນນັກຮົບເກົ່າສີ່ແຂວງພາກໃຕ້ ເພື່ອແລກປ່ຽນບົດຮຽນເຊິ່ງກັນແລະກັນ, ສະທ້ອນເຖິງສະພາບຄວາມເປັນຈິງ, ສະເໜີແນວທາງແກ້ໄຂຕໍ່ບັນຫາທີ່ຍັງຄົງຄ້າງ ແລະ ກຳນົດວຽກງານສຳຄັນທີ່ຈະສຸມໃສ່ໃນໄລຍະຕໍ່ໄປ. ສຳລັບທິດທາງແຜນການປະຈຳໄຕມາດ 4 ປີ 2026 ປະທານກອງປະຊຸມໄດ້ເນັ້ນໜັກໃຫ້ບັນດາຄະນະສະຫະພັນນັກຮົບເກົ່າ ເອົາໃຈໃສ່ສືບຕໍ່ຈັດຕັ້ງວຽກງານຕາມແຜນການຢ່າງມີລະບົບ, ຍົກສູງຄຸນນະພາບນຳພາບັນຊາ, ສ້າງຄວາມສາມັກຄີພາຍໃນ, ເສີມຂະຫຍາຍບົດບາດຂອງສະຫະພັນນັກຮົບເກົ່າ ແລະ ສຸມໃສ່ການດູແລສິດ, ຜົນປະໂຫຍດ, ຊີວິດ ແລະ ສະຫວັດດີການຂອງນັກຮົບເກົ່າໃຫ້ດີຂຶ້ນ.